ຕາດພີ່ນ້ອງ ນ້ຳຕອນຕາດ ນາເພິ່ນຕິວເອງ. ອັນນີ້ເຂົາເອີ້ນວ່າຫີນສູງພີ່ນ້ອງເອີຍ ເບິ່ງແດ່ ພີ່ນ້ອງ ນ້ຳຕອນຕາດທຸກຄົນ. ຊິລອງມາຕຶກສະດຸ້ງລອງເບິ່ງທຸກຄົນເອີຍ. ພຸ້ນ ຕຶກຢູ່ເທິງພຸ້ນແຫຼະ. ບໍ່ຂ້າມມາກະຢ່າລູກ. ໄປ ລອງມາຕຶກສະດຸ້ງລອງເບິ່ງທຸກຄົນວ່າມັນຊິໝານບໍ່ເນາະ ວ່າຊິມີປາ. ແຕ່ວ່າຕຶກໄດ້ຢູ່ເທິງ ຢູ່ລຸ່ມຕຶກບໍ່ໄດ້ ເພາະວ່ານ້ຳມັນແຮງໂພດ. ດຽວຊິລອງຕຶກເບິ່ງໝ່ອງເກົ່າ ຢູ່ຄ່ອຍຕຶກຢູ່ນີ້ນະທຸກຄົນ. ລອງເບິ່ງເນາະ ມາຕຶກນຳກັນພີ່ນ້ອງ. ແມ່ ມາຫຍັງບໍ່ໂທລະສັບເຈົ້າ? ເຮີ້ຍ ລອງເບິ່ງວ່າຊິໝານບໍ່ພີ່ນ້ອງເອີຍ. ບໍ່ໄດ້ບໍ່ ບໍ່ໄດ້ບໍ່ໝານກະຊື້ພີ່ນ້ອງໃໝ່ເນາະ ຊື້ພີ່ນ້ອງໃໝ່ ຄັນບໍ່ໝານເນາະ. ລອງເບິ່ງຊະກ່ອນເນາະ ຊິໝານບໍ່ເນາະ. ລອງເບິ່ງຊະ ລອງເບິ່ງຊະ ຊິໝານບໍ່. ມາຈັບຕົວນີ້ເລີຍ ໄມ້ ມາຈັບຕົວນີ້ແມ່ນະ. ທີ່ກາງ ໄປກາງ ສະບາຍດີປ້າລຸງ. ແລ້ວ ບັດນີ້ ເຫັນບໍ່? ຮຽບຮ້ອຍ ບັດນີ້ເຮົາກໍຊິມາຕຶກສະດຸ້ງ. ມືດເນາະ ໄມ້ເນາະ ມືດບໍ່? ຊິມືດໆນະທຸກຄົນ. ນ້ຳໄຫຼເອງ ໃສ່ເບິ່ງໄກໆ ເບິ່ງແມ່ໆ ຢູ່ໜອງເຮົາດີກວ່າ. ຂ້ອຍໃໝ່ ຕຶກເອົາກຸ້ງມາໃໝ່ເນາະ ຊິມາຕຶກເອົາກຸ້ງໃນໜອງ ພີ່ນ້ອງເອີຍ. ບັດນີ້ ແລ້ວລາວກໍຈະຄືກັບເດ້. ນີ້ ຫຼາຍສະດຸ ພີ່ນ້ອງເອີຍ ມາຕຶກເອົາປາຢູ່ໜອງພຸ້ນແຫຼະ ເພາະວ່າຈຸບໍ່ມີເວລາຫຼາຍປານນັ້ນ ຄົນມາຕຶກເບິ່ງ ມັນບໍ່ມີກໍຄືຊິບໍ່ໄດ້ຂຶ້ນເມືອແຫຼະ. ນີ້ ໄດ້ປາສາມສີ່ໂຕ ບາດແລກກໍຄືຢູ່ທຸກຄົນ ທີ່ໄດ້ປາຂາວນ້ອຍ ໄດ້ປາສາມໂຕ ມັນບໍ່ມີ ຈິວກໍຂຶ້ນເມືອ ເພາະວ່າມັນໝົດ ຈິວບໍ່ມີເວລາປານນັ້ນນະທຸກຄົນ. ຄວາມໝາຍຄືແບບວ່າບໍ່ມີເວລາຕຶກປານນັ້ນ. ເປັນຕາເຫຼັ້ນນີ້ສູ ພີ່ນ້ອງ ຄັກໆ ເກັບນ້ຳກ່ອນບໍ? ໂຕລະຫັ້ນຮຽບຮ້ອຍແລ້ວເດ້ ມັນໃໝ່ ມັນແພງນະ. ໄປຍາກນະ ມາຊິວບໍ່ມີເວລາຫຼາຍພີ່ນ້ອງ ເມືອກໍບາດນີ້ ຕຶກສະດຸ້ງກໍບໍ່ໄດ້ ຕຶກຢູ່ໜອງຫັ້ນແຫຼະ ຕຶກເອົາກຸ້ງມາຕອນໃໝ່ ລາວວ່າລາວຢາກກິນກ້ອຍກຸ້ງ ຄົນຈ້າ ໄປ ເມືອບາດນີ້ພີ່ນ້ອງ ຈ້າ. ສຳລັບຄລິບນີ້ກໍບໍ່ໄດ້ ໄດ້ປານ້ອຍສາມໂຕ ບໍ່ມີ ເພາະວ່າຈິຢາກລອງລົງມາຕຶກເບິ່ງວ່າມີຫຼືບໍ່ທຸກຄົນ. ມັນກໍໜ້າຈະມີຢູ່ດອກ ແຕ່ວ່າມັນແບບມັນໄຫຼແຮງນະທຸກຄົນ ຄືແບບວ່ານ້ຳມັນໄຫຼແຮງ ແລ້ວເຮົາຍໍສະດຸ້ງບໍ່ທັນປາ ຄວາມໝາຍນະເນາະ. ມັນບໍ່ຄືນ້ຳນິ່ງເດ້ທຸກຄົນເອີຍ ມັນບໍ່ຄືນ້ຳນິ່ງພີ່ນ້ອງ. ໂອເຄທຸກຄົນເນາະ ສຳລັບຄລິບນີ້ຈິວກໍຊິໄດ້ຂໍຕົວໄວ້ສ່ຳນີ້ສາກ່ອນພີ່ນ້ອງຈ້າເນາະ. ມື້ນີ້ກໍຄືບໍ່ໄດ້ແລ້ວ ຈິວກໍຊິໄປຕຶກເອົາປາ ເອົາກຸ້ງຢູ່ອັນນັ້ນໜອງທຸກຄົນນະ. ຮັບຊົມຄລິບໜ້າເດີທຸກຄົນ. ສຳລັບຄລິບນີ້ເນາະ ຈິວຊິໄດ້ຂໍໄວ້ສ່ຳນີ້ສາກ່ອນ. ຈັ່ງໃດກໍຝາກກົດໄລກົດແຊເປັນກຳລັງໃຈແດ່ເດີທຸກຄົນ. ທຸກຄົນ ນ້ຳແຮງອີ່ຫຼີ.